ທຸກຄົນ ເບິ່ງ ເບິ່ງແຕ່ຄົນນີ້ນະ ແລ້ວເລີຍນີ້ນະ. ເກີດອະໄລຂຶ້ນ? ຄືແບບແຕ່ລະຄົນຕ້ອງຈັບໂທລະສັບຂຶ້ນມາເລີຍຕອນນີ້ນະ. ມີແຕ່ຜູ້ສາວສວຍໆທັງນັ້ນເລີຍ ເບິ່ງແມ ມີແຕ່ຄົນງາມໆ. ບອກເລີຍວ່າສວຍມາກ. ນີ້ຕອນນີ້ເພິ່ນຈຸດພຸແລ້ວເດີທຸກຄົນເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງແຝດບອມຢູເດີ. ມື້ນີ້ເນາະທຸກຄົນ ນ້ອງຢູຊິພາທຸກຄົນໄປຍ່າງເລາະງານບຸນນະມັດສະການພະທາດຫຼວງວຽງຈັນເນາະ ເຊິ່ງເປັນງານທີ່ໃຫຍ່ທີ່ສຸດໃນປະເທດລາວເຮົາກໍວ່າໄດ້ເນາະທຸກຄົນເນາະ. ທຸກໆປີເພິ່ນຈະມີການຈັດຂຶ້ນໃນຊ່ວງຕົ້ນເດືອນ 11 ນັ້ນເອງ ຫຼືເດືອນພະຈິກນັ້ນເອງເນາະທຸກຄົນເນາະ. ກໍຊິມີຫຼາກຫຼາຍຄົນ ບໍ່ວ່າຊິເປັນຕ່າງແຂວງຕ່າງປະເທດເນາະ ກໍຊິມາເຕົ້າໂຮມກັນມາຫຼິ້ນບຸນນີ້ເນາະທຸກຄົນເນາະ. ເພາະວ່າໜຶ່ງປີຈະມີຄັ້ງໜຶ່ງເນາະ ແລະປີນີ້ເພິ່ນຈັດທັງໝົດຢູ່ຫ້າມື້ເນາະ ແຕ່ນ້ອງຢູຫັ້ນນະບໍ່ໄດ້ໄປເລີຍທຸກຄົນ. ແລະມື້ນີ້ກໍເປັນມື້ສຸດທ້າຍເນາະ ນ້ອງຢູຊິພາທຸກຄົນໄປຍ່າງເລາະເບິ່ງວ່າຊິມ່ວນສ່ຳໃດ ແລະຄົນຊິຫຼາຍສ່ຳໃດເນາະທຸກຄົນ. ເພາະວ່າມື້ນີ້ນະ ກໍຄືເພິ່ນຊິມີການຈຸດພຸອີກເນາະທຸກຄົນເນາະ ຈຸດພຸຢູ່ພະທາດຫຼວງວຽງຈັນ. ຊິຄຶກຄື້ນສ່ຳໃດນັ້ນ ເຮົາດຽວໄປເບິ່ງ ແລ້ວກໍໄປເບິ່ງບັນຍາກາດນຳກັນເນາະທຸກຄົນເນາະ ວ່າຄົນຊິຫຼາຍສ່ຳໃດ. ກໍຄືຕອນນີ້ນ້ອງຢູກໍຕື່ນເຕັ້ນແຮງ ເພາະວ່າແຕ່ລະມື້ຫັ້ນນະ ນ້ອງຢູເຫັນເຂົາເຈົ້າຖ່າຍລົງຫັ້ນນະ ກໍຄືແບບຍ່າງບໍ່ໄດ້ເລີຍທຸກຄົນ. ແລະມື້ນີ້ແຮ່ງບໍ່ໃຫ້ວ່າແຫຼະ ເພາະເປັນມື້ສຸດທ້າຍອີກ. ໂອ້ໂຫ ພີ່ນ້ອງ ດຽວເຮົາໄປລຸ້ນເບິ່ງນຳກັນເນາະ. ທຸກຄົນ ຕອນນີ້ນ້ອງຢູກໍມາຮອດແລ້ວເດີເນາະ ກໍຄືບອກເລີຍວ່າກ່ອນຊິມາຮອດນະ ລົດຕິດເອົາແທ້ເອົາວ່າ ທັງລົດທັງຄົນເນາະທຸກຄົນເນາະ. ຮູ້ໄໝ ອັນນີ້ຫາກໍຮອດ 6 ໂມງເຢັນໜຶ່ງແລ້ວນີ້ນະທຸກຄົນ ຄົນຍັງສ່ຳນີ້ລະ. ດຽວຊິເຂົ້າໄປໃນງານກ່ອນວ່າຊິເປັນຈັ່ງໃດ. ອັນນີ້ຍັງຢູ່ກາງທາງຢູ່ນີ້ນະທຸກຄົນ. ຄົນຫຼາຍແທ້ຫຼາຍວ່າມື້ນີ້ນະ. ກ່ອນທີ່ຊິເຂົ້າງານເນາະ ເພິ່ນກໍຊິມີການຕວດຄົນເຂົ້າ. ເຮົາກໍຊິມານີ້ ເຮົາເປັນ ໂດຍ ຕອນນີ້ເຮົາກໍເຂົ້າມາໃນງານແລ້ວທຸກຄົນ. ປ້າ ຂາຍ ຄົນມາຂາຍເຄື່ອງກໍຫຼາຍແທ້ຫຼາຍວ່າ ຄຶກຄັກຂະໜາດ. ຕອນນີ້ນະ ເຮົາຫັ້ນນະນັດໝູ່ໄວ້ເນາະ ວ່າມາເຈີກັນຢູ່ໃນງານວ່າຊັ້ນ ແຕ່ຕອນນີ້ກໍຄື ໂອ້ໂຫ ບອກເລີຍວ່າກ່ອນຊິຫາກັນໄດ້ບໍ່ແມ່ນເລື່ອງງ່າຍ. ແຕ່ມາເບິ່ງກັນວ່າເຮົາມື້ນີ້ເຮົາຊິເຈີໝູ່ເຮົາບໍ່. ເບິ່ງຄົນລະຫຼາຍແທ້ຫຼາຍວ່າ ໝູ່ບອກວ່າໄປເຈີກັນຢູ່ທີ່ຈຸດໃຈກາງເລີຍ ກໍຄືທາດຫຼວງຫັ້ນແຫຼະເນາະທຸກຄົນເນາະ ທີ່ຕາມຫາງ່າຍ. ແລ້ວຕອນນີ້ຊິມາເບິ່ງກັນວ່າຊິຕາມຫາໝູ່ເຈີບໍ່ທຸກຄົນ. ທຸກຄົນ ຕອນນີ້ໝູ່ກໍໂທມາບອກວ່າໝູ່ນະຮອດຢູ່ບ່ອນນັ່ງຖ້າຢູ່ບ່ອນຮູບປັ້ນວ່າຊັ້ນ ແຕ່ຕາມຫາຮູບປັ້ນບໍ່ເຈີຕອນນີ້ນະທຸກຄົນ. ເຮົາບໍ່ຮູ້ວ່າຊິຢູ່ບ່ອນໃດນີ້ນະ. ເບິ່ງຄົນກໍຫຼາຍແທ້ຫຼາຍວ່າ ປຸ້ຍມາປານໂຕຈີ້ ປຸ້ຍໆ ດຸດໆ ໄປເອົາຄືໂຕຈີ້ນີ້ນະ. ອໍ ເຫັນແລ້ວທຸກຄົນ ແຕ່ຍັງບໍ່ເຫັນໝູ່ໃດ໋ ເຫັນຮູບປັ້ນຊື່ໆ. ດຽວມາຕາມຫາໝູ່ກັນ. ເອື້ອຍນີ້ເດີ ຢູ່ຟາມກຳມະການເນາະ ປັດຈຸບັນນີ້ຖ້າຢູ່ອັນນ່າ ທາງຟາມກຳມະການທີ່ ແລ້ວທຸກຄົນເບິ່ງ ເບິ່ງແຕ່ຄົນນີ້ນະ ແລ້ວເລີຍນີ້ນະ. ເຮົາຊິຕາມຫາໄດ້ຈັ່ງໃດ? ໄປມາ ຂໍໃຫ້ຮັກສາສຸຂະພາບໄປມາເນາະ. ນີ້ຄືຄົນຈິງໆ ໄມ່ໄດ້ໃສ່ຕົວປະກອບ. ຄົນຫຼາຍອີ່ຫຼີເດີ. ແລະແລ້ວເຮົາກໍມາຮອດຮູບປັ້ນບ່ອນທີ່ເຮົາກັບໝູ່ໄດ້ນັດກັນ ແລ້ວເຮົາຊິມາຕາມຫາໝູ່ວ່າໝູ່ຢູ່ຟາກໃດຕອນນີ້ນະ. ເອົາ ເຊາະບໍ່ເຫັນທຸກຄົນ. ໝູ່ບອກວ່າຖ້າຢູ່ຮູບປັ້ນນີ້ ຖ້າຮູບປັ້ນເຈົ້າອະນຸວົງນີ້ຖ້າວ່າຊັ້ນ ແຕ່ກໍຕາມຫາກັນບໍ່ເຈີຄືເກົ່າ. ຖ່າຍໃໝ່ດູ ນັ່ງຢູ່ ແປັບ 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 ລິກນັ່ງຢູ່ແມ່ນບໍ່? ລິກນັ່ງຢູ່ຫວາ? ຢືນຢູ່ ເອີ ໄດ້ເຫັນແລ້ວ ນີ້ ວ້າຍ ກ່ອນຊິເຈີກັນ. ອັນນີ້ກໍຄືລິກເນາະທຸກຄົນ ປິດກ່ອນບໍ? ເຫັນແລ້ວ ກ່ອນຊິຫາກັນເຫັນທຸກຄົນ. ມາຜູ້ດຽວແມ່ນບໍ່? ແມ່ນ. ເຮົາກັບອີ່ຫຼ້າອີ່ເຫຼືອເນາະ ຕາມຫາກັນວ່າຊັ້ນ. ຄົນຫຼາຍແທ້ຫຼາຍວ່າ. ອັນນີ້ກໍຄືທາດຫຼວງເນາະທຸກຄົນເນາະ. ທາດຫຼວງຕົວຈິງແທ້ໆແຫຼະທຸກຄົນ. ບັນຍາກາດຕອນນີ້ກໍຄືແບບດີແຮງເລີຍ. ເບິ່ງຄົນກໍຊິຫຼາຍໆໜ້ອຍໜຶ່ງ. ແມ່ນແລ້ວ ເຮົາຊິພາກັນໄປໃສຕອນນີ້ນະລິກ? ໄປເຊົ່າຊຸດເນາະ. ຕອນນີ້ກໍຄືລິກນະ ເພິ່ນຢາກໃສ່ຊຸດພື້ນບ້ານເນາະທຸກຄົນເນາະ. ເຮົາກໍເລີຍວ່າຊິພາລິກໄປໃສ່ຊຸດພື້ນບ້ານ. ໄປທຸກຄົນ ດຽວໄປເບິ່ງກັນວ່າຊິອອກມາຈັ່ງໃດ. ຕອນແລກນ້ອງຢູກໍຢາກໃສ່ຢູ່ ແຕ່ວ່ານ້ອງຢູນະຕ້ອງໄດ້ກັບໄວນະ ກໍເລີຍວ່າຄັນວ່າໃສ່ລະຢ້ານບໍ່ຄຸ້ມຫັ້ນນະທຸກຄົນ. ຄັນເຮົາໃສ່ເຮົາກໍຢາກແບບ 12 ໂມງພຸ້ນແຫຼະກັບເນາະ ແຕ່ວ່າເຮົາຕ້ອງໄດ້ກັບປະມານ 8 ໂມງປາຍ 9 ໂມງ. ຖ້າຜູ້ໃດຢາກມາເຊົ່າຊຸດລາວເນາະທຸກຄົນເນາະ ມາໃສ່ຊຸດພື້ນເມືອງລາວເນາະ ເຮົາກໍຊິພາກັນມາບ່ອນນີ້ ນະພາເຮືອນລາວນີ້ເນາະທຸກຄົນ. ນີ້ ເຂົ້າມາບ່ອນນີ້ເລີຍ. ດຽວໄປລຸ້ນເບິ່ງກັນວ່າລິກຊິໃສ່ຊຸດຫຍັງ. ຕອນນີ້ເຮົາກໍມາຮອດຮ້ານໃຫ້ເຊົ່າຊຸດແລ້ວເນາະທຸກຄົນ. ຜູ້ສາວມີແຕ່ຄົນງາມໆເລີຍເນາະ. ເບິ່ງ ແຕ່ລະຄົນກໍພາກັນມາເຊົ່າຊຸດບັກຫຼາຍໆເລີຍ ແຕ່ວ່າເສຍດາຍເຮົາບໍ່ໄດ້ມາເຊົ່າເນາະທຸກຄົນ. ຊຸດໃນເຊົ່າກໍຊິມີຫຼາຍແຮງ. ອັນນີ້ແມ່ນໝົດເລີຍເນາະທຸກຄົນເນາະ. ໄປທາງນີ້ແມ່ນຊຸດລາວ ຊຸດພື້ນເມືອງ ຊິມີຊຸດຊົນເຜົ່າເນາະ ຫຼາຍຊົນເຜົ່າແຮງ ເຜົ່າມົ້ງ ກຳມຸ ແລ້ວກະເຜົ່າລື ເຜົ່າໄທດຳ ໄຕແດງ ອັນເດີເນາະ ຫຼາຍ. ເບິ່ງຄົນຕອນນີ້ກໍເລີ່ມທະຍອຍມາແລ້ວ. ອັນນີ້ທາງຫຼັງໄດ໋ນີ້ນະທຸກຄົນ ຫຼັງທາດຫຼວງໄດ໋ນີ້ນະ ຍັງສ່ຳນີ້. ວ້າວ ສວຍມາກທຸກຄົນ. ຕອນນີ້ກໍຄືລິກໃສ່ຊຸດພື້ນເມືອງລາວແລ້ວເດີເນາະ. ປິ່ນ ປິ່ນ ລິກ ປິ່ນເລີຍ ປິ່ນເບິ່ງດູ. ເລີດ. ໂອ້ຍ ຢາກໃສ່ເດ້ ແຕ່ວ່າຄືເຮົາບໍ່ມີເວລານະທຸກຄົນ. ມາ ຕອນນີ້ເຮົາຊິພາທຸກຄົນມາເລາະຢູ່ງານນີ້ເນາະທຸກຄົນເນາະ ກໍຄືນະພາເຮືອນລາວເນາະ. ຊິພາກັນເຂົ້າໄປເບິ່ງເນາະທຸກຄົນ ວ່າຂ້າງໃນຊິເປັນຈັ່ງໃດເນາະ. ແຕ່ຕອນນີ້ກໍຄືຄ່າເຂົ້າເນາະ ຄົນໜຶ່ງ 10,000 ກີບ. ດຽວເຮົາຊິມາເສຍຄ່າເຂົ້າກ່ອນ. ຕອນນີ້ເຮົາກໍຊື້ປີ້ແລ້ວລະທຸກຄົນ ຄົນໜຶ່ງ 10,000 ກີບ ສອງຄົນ. ຕາມຄືນອີກຊະເນາະ ຮັກສາປີ້ໄວ້. ອໍ ເກັບໄວ້ ຈີກໄວ້. ອຸ້ຍ ເຂົ້າມາແລ້ວກໍຊິສະໄຕແບບລາວໆເຮົາເລີຍເນາະທຸກຄົນເນາະ. ກໍຊິມີເຮືອນນີ້ນະລິກ ເດ້ໆ ເຮືອນ ເກີບບໍ່ຜ່ານ ເພິ່ນວ່າເກີບບໍ່ຜ່ານ. ວິວສວຍມາກ. ຜູ້ສາວ ຜູ້ສາວ ໄປຊິໃດເດ້ຜູ້ສາວ ຜູ້ສາວ. ໂອ້ຍ ຈະຫຼົງຍຸກມາບໍ່ນີ້ນະ ຈະຫຼົງຍຸກມາໄດ໋ນີ້ນະ ມາຢູ່ຍຸກປັດຈຸບັນ. ເຮົາຊິໄປໃສ່ ເຮົາຊິໄປອັນເຮືອນລາວກ່ອນວ່າ. ນີ້ເຂົາເຈົ້າມີຕາກ້ອງໃຫ້ຖ່າຍພ້ອມເນາະທຸກຄົນເນາະ. ບັນຍາກາດໃນຂ້າງໃນນີ້ກໍຊິປະມານນີ້ເລີຍ. ເຮືອນຫຼັງນີ້ແບບຄຶກຄະນອງແຮງທຸກຄົນ ເຮົາກໍເລີຍວ່າຕ້ອງໄດ້ເຂົ້າມາ. ປ້າ ດູຢູ່ຂ້າງໃນ ມັນຫຼູຫຼາເດ້ ຢູ່ຂ້າງໃນນະ ສີທອງໆ. ໂອ້ໂຫ ບອກເລີຍວ່າຄຶກຄະນອງແຮງ ເຮືອນແພນະທຸກຄົນ. ເບິ່ງຜູ້ສາວກໍມີແຕ່ຜູ້ງາມໆ. ສາທຸ ຊິທຳມະດາຫວາພີ່ນ້ອງ. ທຸກຄົນ ເກີດອະໄລຂຶ້ນ? ຄືແບບແຕ່ລະຄົນຕ້ອງຈັບໂທລະສັບຂຶ້ນມາເລີຍຕອນນີ້ນະ. ນີ້ ຕອນນີ້ກໍຄືເປັນເວລາ 19 ໂມງ 50 ນາທີເນາະ ເພິ່ນເລີ່ມຈູດພຸແລ້ວທຸກຄົນ. ບອກເລີຍວ່າສວຍມາກ. ນີ້ ຕອນນີ້ເພິ່ນຈູດພຸແລ້ວເດີທຸກຄົນເດີ. ທຸກຄົນ ຕອນນີ້ກໍຄືເພິ່ນຈູດພຸຫັ້ນນະ ນັບກະໄດ້ເນາະ. ປີນີ້ຄືຮູ້ສຶກວ່າຈູດນ້ອຍໆແຫຼະ ເພາະວ່າເຮົາຫາກະເຫັນໜ້ອຍດຽວໜຶ່ງ ເພິ່ນປິດລະທຸກຄົນ ໝົດລະ ພຸທີ່ຈູດມື້ກີ້ນະ. ຮູ້ສຶກວ່າປີນີ້ຫັ້ນນະ ເພິ່ນຈູດນ້ອຍກວ່າແຕ່ລະປີ ແຕ່ລະປີນີ້ແມ່ນຜູ້ພັງຜູ້ພັງຢູ່ທຸກຄົນ. ດຽວລໍເບິ່ງອີກສັກພັກໜຶ່ງວ່າເພິ່ນຊິຍັງຊິຈູດອີກບໍ່ເນາະ. ພີ່ນ້ອງ ຜູ້ສາວ ມີແຕ່ຜູ້ສາວສວຍໆທັງນັ້ນເລີຍ ເບິ່ງແມ ມີແຕ່ຄົນງາມໆ ມີແຕ່ຜູ້ສາວງາມໆ ພີ່ນ້ອງ ພຸ້ນນະ. ບອກເລີຍວ່າທຸກຄົນເຂົ້າມາບ່ອນນີ້ນະ ຄຸ້ມສຸດໆເລີຍ ມີແຕ່ຜູ້ສາວງາມໆ ບ່ອນໃດກໍໄດ້. ທຸກຄົນ ເຮົາຊິມາຫຼິ້ນລະນາດໃຫ້ຟັງເດີ ເປັນຄັ້ງແລກຄືກັນ ທຸກຄົນເປັນ ບໍ່ເຄີຍຫຼິ້ນດົນຕີເດີ ເອົາເອງ. ບໍ່ຮູ້ວ່າມັນຈັງຫວະມັນເປັນຈັ່ງໃດແດ່ ຄັກເດີທຸກຄົນ. ນີ້ເດີ ເດີ ວັນນີ້ເດີພີ່ນ້ອງ ເນາະ ມັນກໍຊິມີການແຕ້ມສີສັນແບບນີ້ ແຕ່ວ່າຂ້າງໃນນີ້ກໍອາດຈະແບບ ດຽວໄປຟາກນີ້ກໍແບບມືດໜ້ອຍໜຶ່ງ ແຕ່ວ່າປິ່ນມາຟາກນີ້ນີ້ໄຄເດ້ໜ້ອຍໜຶ່ງ. ໂອ້ຍ ພຸ້ນນະ ນາງແບບ ນາງແບບໂຕນ້ອຍເດ້ນະທຸກຄົນ ພຸ້ນນະ ໂອ້ຍ ເປັນຕາແພງຂະໜາດ ຄວາມວ່າເພິ່ນຍັງນ້ອຍຢູ່ ແຕ່ເອົາຕັ້ງມາຍອງໃຫ້ຢືນເອົາ ນີ້ເພິ່ນຈ້າງເຂົາເຈົ້າຖ່າຍຮູບໃຫ້ ແມ່ເປັນຕາແພງຂະໜາດ. ທຸກຄົນ ເສຍດາຍແຮງ ເພິ່ນຈຸດພລຸປີນີ້ນ້ອຍແຮງ. ຕອນນີ້ຄົນກໍຄືແບບເຕັມເລີຍນະທຸກຄົນ ແຕ່ວ່າເສຍດາຍ ຜູ້ໃດກໍຍັງວ່າເສຍດາຍ ມາບໍ່ທັນ ມາບໍ່ທັນ ເພາະວ່າບາງຄົນກໍມາແລ້ວແບບຍັງບໍ່ທັນໄດ້ເຮັດຫຍັງຊ້ຳ ພລຸໝົດກ່ອນຈັ່ງຊີ້ນະທຸກຄົນ. ເພິ່ນຈູດປະມານໝ່ອງ 10 ອັນນີ້ມັ້ງ ຫຼືບໍ່ຮອດເລີຍທຸກຄົນ ນ້ອຍແຮງນະປີນີ້ນະ ຈູດແປັບດຽວໜຶ່ງ ແລ້ວກະແບບໝົດ ເຮົາຍັງງົງ. ເຊິ່ງຕອນນີ້ກໍຄືແບບຄົນນະ ແຮ່ງເດິກ ແລະ ແຮ່ງແໜ້ນພີ່ນ້ອງ ແຮ່ງຄົນຫຼາຍ. ທຸກຄົນ ຕອນນີ້ເຮົາກໍຊິໄດ້ອຳລາລິກແລ້ວ ບໍ່ທັນໄດ້ເຮັດຫຍັງຊ້ຳລິກ ຕາຍ ຊິໄດ້ກັບລະ. ເນື່ອງຈາກວ່ານ້ອງຢູຫັ້ນນະ ຊິໄປຫາອ້າຍເນາະ ມື້ນີ້ເປັນວັນເກີດຂອງອ້າຍ ແລ້ວຊິໄປຫາອ້າຍຕໍ່. ເບິ່ງຄົນນະທຸກຄົນ ໂອ້ຍ ແຮ່ງວ່າຫຼາຍຕອນນີ້ນະ ພຸ້ນນະ ຫຼາຍແຮງເດີມື້ນີ້ເດີ ບໍ່ໄຫວ ບໍ່ໄຫວ ທຸກມື້ກໍຄືຈັ່ງຊີ້ແຫຼະທຸກຄົນ ມື້ນີ້ແຮ່ງບໍ່ວ່າອີກ. ລິກ ຈະໄດ້ກັບແລ້ວ ບາຍບາຍ ຄົນສວຍ ພຸ້ນນະ. ໂຊນດ້ານນີ້ກໍຊິເປັນໂຊນອາຫານເນາະພີ່ນ້ອງເນາະ ກະເພິ່ນກໍຊິມີບ່ອນນັ່ງໃຫ້ກິນ ບ່ອນກິນໃຫ້ນັ່ງ ບ່ອນນັ່ງໃຫ້ກິນ ເອີຍ ຈັ່ງໃດ ເອີຍ ອັນໃດກໍຖືກຫັ້ນແຫຼະທຸກຄົນ. ກໍຊິມີປີ້ງໄກ່ນະ ປີ້ງໄກ່ ຕຳໝາກຫຸ່ງ ລູກໄຂ່ ລູກໄຂ່ ອັນນັ້ນ ໂອ້ຍ ເຍອະແຍະພີ່ນ້ອງ ກຸ້ງ ໂຊກເຊົາຢູ່ຕອນນີ້ນະ ອາຫານພີ່ນ້ອງ ກໍຊິມີແກງສົ້ມແຊບ ເອີຍ ລູກຊີ້ນຈືນເອງອີກພີ່ນ້ອງ ນີ້ກໍຊິມີຫຼາກຫຼາຍແຮງ ຕຳອາຫອກອາຫານທະເລາະທະເລເນາະ ອາຫານທະເລກໍມີ. ມື້ສຸດທ້າຍແລ້ວເນາະ ເພິ່ນກໍຊິມີການເລແບບນີ້ແຫຼະທຸກຄົນ ເລເດີ ເລເດີ ໂຕ 25 ພັນ ໂຕ 25 ໂຕ 30 ປະມານນີ້ພີ່ນ້ອງ. ໂຊນນີ້ກໍຊິເປັນໂຊນສັດປຸມເປົ້າເດີທຸກຄົນເນາະ ໂຊນສັດປຸມເປົ້າກັບເຄື່ອງຫຼິ້ນ ບອກເລີຍວ່າຫຼາຍແຮງ. ນຶກວ່າໄຟໄໝ້. ເບິ່ງຕອນນີ້ນະທຸກຄົນ ແບບຕັນເລີຍ. ຕອນນີ້ທັງລົດທັງຄົນກໍຄືຕິດແໜ້ນໄປບໍ່ໄດ້ເລີຍ. ເບິ່ງອັນນີ້ ເພິ່ນຈົນວ່າໄດ້ຊຸກໄດ້ຊູເອົາທຸກຄົນ ໃຫ້ແຕ່ຕຸດໆໆໆໄປ. ບອກເລີຍຕອນນີ້ນະ ຄົນບໍ່ຍ່າງເລີຍພີ່ນ້ອງ ຢືນຢູ່ບ່ອນເກົ່າເລີຍຕອນນີ້ນະ. ກວ່າຊິອອກມາແຕ່ລະຈຸດໄດ້ພີ່ນ້ອງ ເກືອບສະຫຼົບ. ໂອ້ ຍອມ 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 ຍອມ. ນີ້ແຫຼະສາເຫດທີ່ນ້ອງຢູບໍ່ຢາກມາ ບໍ່ຢາກມາ ແບບເພິ່ນຈັດ 5 ມື້ ເປັນຊົ່ວໂມງໜຶ່ງລະ ລົດບໍ່ເໜັງບໍ່ຕິງເລີຍ ຢູ່ຈັ່ງຊີ້ເລີຍແຫຼະ. ແບບຕອນນີ້ນະລົດຕິດແຮງ ບໍ່ຮູ້ວ່າໄຟແດງເກີດມີບັນຫາບໍ່ ຫຼືຈັ່ງໃດທຸກຄົນ ເພາະວ່າຂ້າງໜ້ານີ້ມັນເປັນໄຟແດງເດ້ ອັນນັ້ນ ແລ້ວລົດກໍເລີຍວ່າຕິດ ຕິດຍາວເລີຍຕອນນີ້ນະ. ຕອນແລກວ່າພຸ, ວ່າເຮົາມາເບິ່ງພຸຢູ່ບຸນທາດຫຼວງ ເອົາໄປເອົາມາບໍ່ ຢູ່ນອກບຸນທາດຫຼວງ. ວ້າວ ສວຍມາກທຸກຄົນ ແລະຕອນນີ້ກໍຄືຄົນຫັ້ນນະຍັງຕິດ ຍັງບໍ່ໄປບໍ່ມາ ຢູ່ບ່ອນເກົ່າອີກພີ່ນ້ອງ. ມື້ນີ້ຕິດແທ້ຕິດວ່າເດີພີ່ນ້ອງເດີ ບໍ່ໄປບໍ່ມາເລີຍ. ທຸກຄົນ ຕອນນີ້ນ້ອງຢູກໍມາຮອດແລ້ວເດີ ກໍຄືກ່ອນຊິມາຮອດງານວັນເກີດອ້າຍກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ລົດຫັ້ນນະຕິດແທ້ ຕິດຫວາ? ໂອ້ ຕິດ ເຂົາເຈົ້າອັນ ບໍ່ຮູ້ວ່າມັນ ບໍ່ ຕິດຮອດໃສ? ຕິດຢູ່ແຖວໄຟແດງຫັ້ນນະ ຈົນໄປຮອດປະຕູທາງເຂົ້າອັນວັດພຸ້ນນະ. ອໍ ລົດຕິດນະ ໄປບໍ່ໄດ້ເລີຍນີ້. ເອີຍ ເຂົາເຈົ້າວ່າຄົນຕິດ ລົດກໍຕິດ ທັງຄົນທັງລົດ ໄປບໍ່ໄດ້ເລີຍນະ ຕິດຢູ່ນະເປັນຊົ່ວໂມງໜຶ່ງ. ຊ່າງມັນ ເກືອບເຂົ້າຜິດງານພີ່ນ້ອງ. ທາງໜ້າກໍງານວັນເກີດເລີຍນະ. ໃຊ່ປະ? ເອີ ຄົນຈົນເຕັມພຸ້ນນະ ຈັດວັນເກີດມາ. ອັນນີ້ເຮົາກໍງານ ມານະຈ້າ ຄອບຄົວເນາະທຸກຄົນເນາະ. ເອົ້າ ໄກ່ມິນິຫັ້ນນະ ອັນນີ້ເນາະ ເຈົ້າຂອງວັນເກີດເດີ. ປ້າ ປິ່ນມາ ມັດແຂນໃຫ້ເຈົ້າຂອງວັນເກີດ. ໂອ້ 200,000 ມາຊ້າໜ້ອຍໜຶ່ງ 200,000 ຂອບໃຈ ຊິໄປເບິ່ງ ຫອມແກ້ມນ້ອງໄດ້ໄໝ? ຢ້ານ ຢ້ານນອນບໍ່ຫຼັບກາງຄືນມານະ. ແກ້ມຄື ສະດຸ້ງ ແມ່ນຄືຈີ່ນີ້ ມາເບິ່ງຕົວເອງເວົ້າຫັ້ນນະ. ໂອ້ຍ ແຟນມັນກໍບໍ່ມີ ມີເມຍຄືອ້າຍກ່ອນ. ເອີ ອັນນີ້ກໍຍອມຮັບ ອັນນີ້ນະຍອມແພ້ ອັນນີ້ນະ. ຂອບໃຈ ຂອບໃຈນ້ອງສາວ. ເອີຍ ໂອ້ຍ ໂອ້ຍ ໄປ ໂອ້ຍ ຍັງມີນ້ອງສາວ ທຸກຄົນ 10 ຄົນເດ້ເນາະ. ຕອນແລກເຮົາວ່າຊິໄປເບິ່ງຜູ້ອັນນ່ະ ຕອນແລກກໍວ່າຊິກັບພຸ້ນແຫຼະ ໂມງ 11 12 ໂມງພຸ້ນແຫຼະ ອ້າຍວ່າຊິນອນລະ. ໂອ້ຍ ມາຊັ້ນນະ ຄັນຊິນອນນະ ຍັງວ່າ ມາຈັກເທື່ອ. ໄປ ເຂົ້າໄປເລີຍ ໄປ ເຂົ້າໄປ ທຸກຄົນ ໄປນະຄະ ຕອນນີ້ ໄປແລ້ວຈ້າ. ເຂົ້າບໍ່ຕ້ອງກິນ. ອາຫານວັນນີ້ມີຍຳສະຫຼັດ ໄປ ຍັບ ໄປ ຈັບ ເຂົ້າໄປ ປາກະຈັບໝົດແລ້ວອັນນີ້ນະ ຫຼືວ່າຍັງ ອັນມາສ່ຳນີ້ ຍັງບໍ່ທັນມີໃຜກັບ. ວັນເກີດພີ່ຊາຍ ຄົນນີ້ຄືພີ່ຊາຍ. ເປົ່າເຄ້ກແລ້ວຫວາ? ຍັງ ເປົ່າແລ້ວ ເປົ່າແລ້ວຫວາ? ຍັງນີ້ຈັກໂມງ? ຕົກລົງຫຼືວ່າເປົ່າ ເປົ່າແລ້ວຮອບໜຶ່ງ ເປົ່າແລ້ວຮອບໜຶ່ງ ເປົ່າໃຫ້ເດັກນ້ອຍຮອບໜຶ່ງ. ເອີ.